ສະບາຍດີ, ມື້ນີ້ມີຂໍ້ມູນຂ່າວສານດີໆຈາກແຄປິໂຕແປມານຳສະເໜີເຊັ່ນເຄີຍເນາະ. ບໍ່ວ່າຈະເປັນການແຈກຂອງລາງວັນ, ການແຈກໂບນັດຕ່າງໆເນາະ, ດຽວເຮົາມາຕິດຕາມພ້ອມໆກັນເລີຍ. ໂອເຄ, ອັນດັບແລກແມ່ນເຮົາມາ ປັດຈຸບັນເນາະ ແຄປິໂຕແປນີ້ໄດ້ມີການເປີດຕົວໂປຣແກຣມແຄປິໂຕແປ ແອັຟຟີລິເອດ ຢ່າງເປັນທາງການແລ້ວເນາະ, ເຊິ່ງເຮົາສາມາດສະໝັກເປັນພາດເນີ ຫຼືວ່າເປັນສະມາຊິກຂອງເພິ່ນໄດ້ແລ້ວເນາະ, ສາມາດສ້າງລາຍໄດ້ຈາກການເຮັດແອັຟຟີລິເອດໄດ້ແລ້ວເນາະ. ການເຮັດແອັຟຟີລິເອດກໍຄືເປັນການນຳສະເໜີ ຫຼືວ່າໂປຣໂມດໂບຣກແຄປິໂຕແປເນາະ ໃຫ້ເທຣດເດີໃໝ່ໆສະໝັກຜ່ານລິງຂອງເຮົາເນາະ. ຄືຫຼັງຈາກເຮົາສະໝັກແລ້ວ ເຮົາຈະໄດ້ຮັບລິງຂອງເຮົາເນາະ ແລ້ວກະນີ້ເນາະ ເຮົາຈະມີລິງສະໝັກເປັນຂອງເຮົາເອງ. ກັອບປີ້ລິງຕົວນີ້ໄປໃຫ້ເທຣດເດີ ຫຼືວ່າໃຜທີ່ສົນໃຈເນາະ ເປີດບັນຊີຜ່ານລິງຂອງເຮົາແຫຼະ. ເວລາທີ່ແຄປິໂຕແປມີລາຍໄດ້ຈາກຜູ້ສະໝັກທີ່ສະໝັກຜ່ານລິງຂອງເຮົາເນາະ ເຮົາຈະໄດ້ສ່ວນແບ່ງສູງສຸດ ສູງເຖິງປະມານ 50% ເນາະ. ແລະ ລາຍລະອຽດຕ່າງໆກໍຈະຂຶ້ນລາຍລະອຽດຢູ່ນີ້ເນາະ. ສຳລັບວິທີການສະໝັກ ຫຼືວ່າຂັ້ນຕອນອີ່ຫຍັງຕ່າງໆ ລາຍລະອຽດແມ່ນເຮົາມີຄລິບເຮັດຕົວຢ່າງໃຫ້ເບິ່ງກ່ອນໜ້ານີ້ແລ້ວເນາະ, ສາມາດໄປຕິດຕາມເບິ່ງໄດ້. ເຊິ່ງຕົວນີ້ເຮົາຈະເວົ້າຄ່າວໆໃຫ້ຟັງເນາະ, ຄືຫຼັງຈາກທີ່ມີຄົນສະໝັກຜ່ານລິງເຮົາແລ້ວເນາະ, ນີ້ມັນຈະຂຶ້ນອັນນີ້ໃຫ້ເຮົາ ອັນນີ້ຢູ່ນີ້ ຄົນສະໝັກ ຄົນຄລິກລິງເຮົາຈັກຄົນ ແລ້ວກະຕິດຕັ້ງໂປຣແກຣມນີ້ຈັກຄົນ ແລ້ວກະລົງທະບຽນຈັກຄົນ ແລ້ວກະເຟີສເທຣດເດີດີໂພຊິດນີ້ຈັກຄົນເນາະ, ຈຳນວນການຝາກເງິນອີ່ສັງນີ້ ລະກຳໄລຂອງເຮົາອີ່ສັງ ກໍມັນຈະຂຶ້ນລະອຽດຢູ່ນີ້ເນາະ. ເຊິ່ງເຮົາສາມາດເຮັດເປັນລາຍໄດ້ເສີມໄດ້ເນາະ ນອກຈາກການເທຣດ. ສຳລັບການຈ່າຍເງິນຂອງເພິ່ນຈະມີສອງຊ່ວງເນາະ, ຄືລະຫວ່າງປະມານວັນທີ 10 ເດືອນໜຶ່ງເພິ່ນຈະຈ່າຍສອງຄັ້ງເນາະ, ຄືລະຫວ່າງວັນທີ ກາງເດືອນນັ້ນແຫຼະ ລະຫວ່າງວັນທີ 10 ຫາວັນທີ 15 ນີ້ຈ່າຍຄັ້ງໜຶ່ງ ແລ້ວກະຄັ້ງທີສອງນັ້ນແມ່ນວັນທີ 25 ຫາ 29 ນີ້ເນາະ ປະມານນີ້ເນາະ ຈ່າຍອີກຄັ້ງໜຶ່ງ. ກໍລະນີການຈ່າຍເງິນແມ່ນເຮົາຕ້ອງມີຄົນສະໝັກຜ່ານລິງຂອງເຮົານີ້ ແລ້ວກະຕ່ຳຕ້ອງແມ່ນ 10 ຫຼຽນຂຶ້ນໄປເນາະ ຈຶ່ງສາມາດຖອນໄດ້. ຖ້າຮອດຄົບກຳນົດ ຄືວ່າມີຄົນເຟີສດີໂພຊິດນີ້ຫ້າຄົນ ແລ້ວກະມີລາຍໄດ້ 10 ຫຼຽນ ແມ່ນເງິນຈະໂອນເຂົ້າບັນຊີເຮົາອັດຕະໂນມັດເລີຍເນາະ. ນີ້ສຳລັບການຈ່າຍເງິນມັນຈະມີຫຼາກຫຼາຍເນາະ. ສຳລັບຄົນລາວເຮົາ ແນະນຳໃຫ້ຝາກຜ່ານວໍເລັດເນາະ, ຝາກຜ່ານຕົວນີ້ເນາະ ເພາະວ່າຂັ້ນຕ່ຳແມ່ນ 10 ຫຼຽນເນາະ. ຖ້າຝາກຜ່ານພວກ USDT ຈັ່ງນີ້ມັນຈະ ຂັ້ນຕ່ຳແມ່ນຈະສູງຫຼາຍເນາະ ເພາະວ່າຕ້ອງມີລາຍໄດ້ປະມານ 250 ຫຼຽນພຸ້ນ ຈັ່ງສາມາດຖອນໄດ້ເນາະ. ສະນັ້ນແນະນຳໃຫ້ເປັນຝາກຜ່ານວໍເລັດເນາະ. ເວລາເງິນເຮົາຄົບເງື່ອນໄຂ ຫຼືວ່າຕາມທີ່ເຮົາກ່າວຜ່ານມາ ເວລາຮອດກຳນົດປັບ ມັນຈະໂອນເຂົ້າບັນຊີເຮົາອັດຕະໂນມັດເນາະ. ສຳລັບໃຜສົນໃຈເນາະ ລາຍລະອຽດວິທີການສະໝັກຕ່າງໆ ແມ່ນເຮົາຈະມີຄລິບກ່ອນໜ້ານີ້ເນາະ ບອກລະອຽດເນາະ ວິທີສະໝັກ ວິທີການໃສ່ຂໍ້ມູນອີ່ຫຍັງຕ່າງໆເນາະ. ຖືວ່າເປັນຊ່ອງທາງໜຶ່ງໃນການຫາລາຍໄດ້ເພີ່ມເນາະ ນອກຈາກການເທຣດເນາະ. ສຳລັບຕົວນີ້ແມ່ນຈະບໍ່ໄດ້ລົງ ເຮົາບໍ່ໄດ້ລົງທຶນເນາະ ບໍ່ໄດ້ຝາກເງິນ ຫຼືວ່າບໍ່ໄດ້ຈ່າຍເງິນໃຫ້ກັບສ່ວນນີ້ເນາະ. ເຮົາກະພຽງແຕ່ທຳການໂປຣໂມດເນາະ ແນະນຳໃຫ້ຄົນມາສະໝັກຜ່ານລິງຂອງເຮົາເນາະ. ແຕ່ວ່າການແນະນຳຕ້ອງແມ່ນ ບໍ່ແມ່ນການຕົວະຄົນອື່ນໃຫ້ມາສະໝັກເນາະ, ຕ້ອງ ມີການບອກໃຫ້ເຂົາຮູ້ເຖິງຄວາມສ່ຽງຂອງການລົງທຶນກັບການເທຣດອັນນີ້ເນາະ ເຊິ່ງມັນຈະມີລາຍລະອຽດບອກອັນນີ້ເນາະ ມີກົດລະບຽບຂອງມັນຢູ່ ສາມາດມາອ່ານເບິ່ງຢູ່ນີ້ໄດ້. ວິທີການເອົາລິງມັນເຂົ້າມານີ້ເນາະ ໜ້າຫຼັກ ແລ້ວກໍເອົາມາ offer ນີ້ເນາະ ແລ້ວກໍ get link ນີ້ ມັນຈະມີອັນນີ້ຢູ່ນີ້ເນາະ ກົດລະບຽບມັນນີ້ ສາມາດອ່ານເບິ່ງໄດ້ເນາະ ສາມາດປ່ຽນເປັນພາສາໄທກໍໄດ້ເນາະ. ນີ້ ມັນມີພາສາໄທໃຫ້ເລືອກຢູ່ ຈະບອກລະອຽດ ເຮົາຕ້ອງເຮັດຕາມນີ້ເນາະ ຈຶ່ງບໍ່ໄດ້ຜິດກົດເຂົາ ເພາະວ່າຖ້າເຮັດຜິດກົດແມ່ນເຮົາຈະບໍ່ໄດ້ຮັບເງິນອັນນີ້ເນາະ. ຫຼັກໆຄືບໍ່ແມ່ນເປັນການຕົວະຄົນອື່ນໃຫ້ມາເທຣດເນາະ ຕ້ອງບອກໃຫ້ເຂົາຮູ້ເຖິງຄວາມສ່ຽງ ແລ້ວກໍຜູ້ທີ່ຈະສະໝັກຕ້ອງອາຍຸ 18 ປີຂຶ້ນໄປເນາະ. ແລ້ວກໍຕົວຢ່າງເຊັ່ນ ເງິນທີ່ຈະມາເທຣດຕ້ອງບໍ່ແມ່ນເປັນເງິນຮ້ອນເນາະ ຕ້ອງເປັນເງິນທີ່ສາມາດເສຍໄດ້ເນາະ ເພາະວ່າການເທຣດມັນມີຄວາມສ່ຽງສູງເນາະ ຜົນລາຍຮັບສູງ ຄວາມສ່ຽງກໍສູງເນາະ. ສະນັ້ນຕ້ອງບອກໃຫ້ເຂົາຮູ້ຈຸດເຖິງຂໍ້ນີ້ນຳເນາະ ເພາະວ່າການເທຣດບໍ່ໄດ້ງ່າຍເນາະ ແລ້ວກໍບໍ່ໄດ້ເໝາະກັບທຸກຄົນເນາະ. ໃຜທີ່ຈະມາເທຣດຕ້ອງຍອມຮັບຄວາມສ່ຽງໄດ້ເທົ່ານັ້ນເນາະ ຕ້ອງບອກໃຫ້ເຂົາຮູ້ເຖິງໂຕນີ້ນຳເນາະ. ແລ້ວກໍພິເສດເນາະ ສຳລັບ Affiliate ໃນເດືອນນີ້ເນາະ ເພິ່ນຍັງມີແຄມເປນດີໆ ຄືເດືອນຜ່ານມາເຊັ່ນເດີມເນາະ ຄືມີການແຈກ iPhone ແລ້ວກໍແຈກເງິນ ເຊັ່ນ ຖ້າເຮົາຫາເທຣດເດີ ເຮົາໄດ້ 10 ຫາ 29 ຄົນນີ້ເນາະ ແມ່ນຈະໄດ້ຮັບເງິນ 3,000 ບາດເນາະ. ແລ້ວກະອັນທີສອງ ຖ້າຫາໄດ້ໂຕນີ້ເນາະ 30 ຫາ 49 ຄົນນີ້ ແມ່ນຈະໄດ້ຮັບເງິນສົດ 8,000 ບາດເນາະ. ແລ້ວກະອັນທີໜຶ່ງນີ້ເນາະ ຖ້າຫາໄດ້ 50 ຄົນຂຶ້ນໄປເນາະ ແມ່ນຈະໄດ້ຮັບ iPhone 16 Plus ເນາະ ມູນຄ່າ 46,900 ບາດທັນທີເນາະ. ໂຕນີ້ບໍ່ຕ້ອງຊິງເນາະ ຖ້າບໍ່ຕ້ອງເຮັດອີ່ຫຍັງເນາະ ຖ້າຫາໄດ້ຄົບອັນນີ້ແມ່ນຈະໄດ້ທັນທີເລີຍເນາະ. ຢ່າລືມເນາະ ໃຜສົນໃຈສາມາດສະໝັກເປີດບັນຊີໄດ້ທີ່ລິງໃນຄຳອະທິບາຍໃຕ້ໂພສນີ້ເນາະ. ສຳລັບລາຍລະອຽດຕ່າງໆ ວິທີສະໝັກຕ່າງໆ ສາມາດໄປເບິ່ງຢູ່ຄລິບກ່ອນໜ້ານີ້ໄດ້ເນາະ. ໂອເຄ ຕໍ່ມາເຮົາມາກ່ຽວກັບໂປຣໂມຊັນດີໆກັບ Capital Bear ທີ່ເປັນໂບຣກເທຣດຂອງເຮົາເນາະ. ເຊິ່ງປັດຈຸບັນນີ້ໃນເດືອນນີ້ເນາະ Capital Bear ມີການແຈກໂບນັດ 100 ເປີເຊັນເນາະ. ແລ້ວກະສຳລັບລະຫັດໂຕນີ້ແມ່ນສາມາດໃຊ້ໄດ້ບໍ່ອັ້ນເນາະ ເຊິ່ງເຮົາຈະສາມາດເຕີມເທົ່າໃດຄັ້ງກໍໄດ້ເນາະ. ເຊິ່ງຜ່ານມາແມ່ນເຕີມຄັ້ງດຽວແມ່ນລະຫັດໜຶ່ງແມ່ນໃຊ້ໄດ້ເທື່ອໜຶ່ງເນາະ. ແຕ່ສຳລັບພິເສດໃນເດືອນເມສານີ້ແມ່ນສຳລັບລະຫັດດຽວແມ່ນໃຊ້ໄດ້ບໍ່ອັ້ນເນາະ ຄືວ່າເຮົາສາມາດເຕີມເທົ່າໃດຄັ້ງກໍໄດ້ເນາະ. ເຊິ່ງລະຫັດ ສຳລັບລະຫັດນັ້ນແມ່ນເນາະ ດຽວເຮົາມາອັນນີ້ນຳກັນເນາະ. ນີ້ ວິທີການໃສ່ລະຫັດແມ່ນເຮົາມາທີ່ຝາກເງິນ ແລ້ວກະມາໜ້າໂຕນີ້ເນາະ ມັນຈະມີໂປຣໂມຊັນນີ້ເນາະ ແມ່ນໃຫ້ເຮົາໃສ່ CBUNLIMIT ເນາະ ແລ້ວກະໃສ່ນີ້ແຫຼະ ກົດ Apply ເນາະ. ສຳລັບໂຕນີ້ແມ່ນການຝາກຂັ້ນຕ່ຳແມ່ນ 10 ຫຼຽນເນາະ ຈະໄດ້ຮັບໂບນັດ 100 ເປີເຊັນເນາະ 10 ຫຼຽນຂຶ້ນໄປເນາະ. ແລ້ວກະລະຫັດນີ້ແມ່ນສາມາດໃຊ້ໄດ້ບໍ່ອັ້ນເນາະ ສະເພາະແຕ່ໃນເດືອນນີ້ເທົ່ານັ້ນເນາະ. ເຊິ່ງເຮົາສາມາດເຕີມເທົ່າໃດຄັ້ງກໍໄດ້ເນາະ. ພິເສດເນາະ ໃນເດືອນນີ້ເພິ່ນຍັງມີການແຈກສູດທຳກຳໄລ ແລ້ວກະອີບຸກເຊັ່ນເຄີຍເນາະ. ແຕ່ວ່າສຳລັບໃຜຢາກໄດ້ສູດທຳກຳໄລ ແລ້ວກະອີບຸກນີ້ ແມ່ນຕ້ອງເຕີມຂັ້ນຕ່ຳນີ້ແມ່ນ 3,500 ບາດ ຫຼືວ່າ 100 ຫຼຽນເນາະ ຈຶ່ງຈະໄດ້ສູດທຳກຳໄລໂຕນັ້ນເນາະ ແລ້ວກະອີບຸກນະ ແລະ ເພິ່ນ ຖ້າເຮົາເຕີມຕາມນີ້ເນາະ 3,500 ບາດ ຫຼືວ່າ 100 ຫຼຽນ ເພິ່ນຈະສົ່ງສູດທຳກຳໄລ ແລ້ວກະອີບຸກນັ້ນມາທາງອີເມວຂອງເຮົາເນາະ. ໂອເຄ ຢ່າລືມເນາະ ໃຜສົນໃຈສາມາດເອົາລະຫັດໂຕນີ້ໄປໃຊ້ໄດ້ເນາະ ເປັນລະຫັດທີ່ສາມາດໃຊ້ໄດ້ບໍ່ອັ້ນເນາະ ຮັບໂບນັດ 100% ເນາະ ສະເພາະແຕ່ໃນເດືອນນີ້ເທົ່ານັ້ນເນາະ. ຫຼັງຈາກເຮົາໃສ່ລະຫັດອັນນີ້ແລ້ວກະເລືອກຈຳນວນເງິນ ແລ້ວກະກົດຝາກໄດ້ເລີຍເນາະ. ຢ່າລືມເນາະ ໂບນັດໂຕນີ້ແມ່ນບໍ່ສາມາດຖອນໄດ້ເນາະ ຖ້າຈະຖອນ ຖ້າຢາກຖອນແມ່ນຕ້ອງທຳເທີນຕາມທີ່ມັນກຳນົດຢູ່ນີ້ເນາະ ມັນຈະບອກລາຍລະອຽດອັນນີ້ຢູ່ນີ້ເນາະ ບອກຢູ່ນີ້ ຖືວ່າສູງຢູ່ເນາະ ສະນັ້ນບໍ່ເໝາະກັບແບບໃຜທີ່ແບບຝາກເພື່ອຈະມາຖອນກຳໄລເນາະ ຖອນເອົາໂບນັດໂຕນີ້ເນາະ ຈຶ່ງເໝາະກັບໃຜທີ່ຢາກເທດເງິນຈິງເນາະ ເຕີມເອົາໄວ້ແລ້ວກະໄດ້ໂບນັດ ເພື່ອເຮົາຈະເອົາໄວ້ຊ້ອມເທດຝຶກເງິນຈິງເນາະ ແລ້ວກະໃຜທີ່ເທດເກັ່ງໆກະໄດ້ຢູ່ເນາະ ທຳເທີນຕາມທີ່ມັນຄົບ ແຕ່ມັນຈະເໝາະໄປທາງແບບພວກທີ່ຢາກໃຊ້ເທດເປັນເງິນຈິງຫຼາຍກວ່າເນາະ ເພາະວ່າເຮົາໄລ່ມາມັນຈະເຂົ້າຢູ່ໃນໂໝດເປັນເງິນຈິງອັນນີ້ເນາະ ມັນຈະຝຶກການເທດ ຝຶກໃຈເນາະ ເພາະວ່າການເທດເງິນຈິງກັບເງິນທົດລອງນີ້ມັນຈະຕ່າງກັນເນາະ ສາມາດໃຊ້ຝຶກອັນນີ້ໄດ້ເນາະ. ຢ່າລືມເນາະ ໃຜສົນໃຈລະຫັດໂຕນີ້ແມ່ນໃຊ້ໄດ້ບໍ່ອັ້ນເນາະ ສະເພາະແຕ່ໃນເດືອນນີ້ເນາະ ແລ້ວກະພິເສດໃນເດືອນນີ້ເພິ່ນຍັງມີກິດຈະກຳອີກກິດຈະກຳໜຶ່ງ ນັ້ນກະຄື Go for Gold ເນາະ ສຳລັບຜູ້ທີ່ມີຍອດເທດສູງສຸດໃນເດືອນເມສານີ້ເນາະ ເພິ່ນຈະມີການແຈກທອງຄຳເນາະ ຈຳນວນ 1 ບາດ ມູນຄ່າ 46,680 ບາດເນາະ ຈຳນວນໜຶ່ງລາງວັນ. ເພິ່ນຈະມີການປະກາດລາຍຊື່ຜູ້ໂຊກດີໃນວັນທີ 7 ພຶດສະພາເນາະ. ສຳລັບຜູ້ໂຊກດີທີ່ໄດ້ຮັບລາງວັນນີ້ແມ່ນຕ້ອງສະແດງຕົວໃນວັນທີ 7 ຫາວັນທີ 10 ພຶດສະພາເນາະ. ເປັນກິດຈະກຳດີໆສຳລັບເດືອນນີ້ເນາະ ເດືອນເມສານີ້ເນາະ. ແລ້ວກະພິເສດເນາະ ສຳລັບ Capital Bear ເພິ່ນຍັງມີການໄລຟ໌ສົດເໝືອນເດີມເນາະ ສາມາດໄປຫຼິ້ນສະໜຸກທາຍຜົນການເທດໃນແຕ່ລະລອບໃນໄລຟ໌ຂອງເພິ່ນໄດ້ເນາະ. ຄືເພິ່ນຈະມີການໄລຟ໌ສົດທຸກວັນຈັນວັນສຸກເນາະ ເວລາ 15 ໂມງ ຫາເວລາ 16 ໂມງ 30 ເນາະ. ແລ້ວກະຄືນວັນພຸດນີ້ແມ່ນເວລາ 21 ໂມງ ຫາ 22 ໂມງ 30 ເນາະ. ໃນໄລຟ໌ເພິ່ນຈະມີການ ຕົວຢ່າງເຊັ່ນ ມີການແຈກເງິນລາງວັນ 300 ບາດເນາະ ສຳລັບສາມທ່ານທີ່ທາຍຜົນຖືກເນາະ. ຈຳກັດແບບສາມທ່ານຕໍ່ການໄລຟ໌ສົດເນາະ. ສາມາດໄປຫຼິ້ນສະໜຸກນຳເພິ່ນໄດ້ເນາະ ທາງເພຈ Capital Bear Thailand ເນາະ. ຢ່າລືມເນາະ ສຳລັບໃຜທີ່ຢາກຫາລາຍໄດ້ເສີມນອກຈາກການເທດເນາະ ສາມາດສະໝັກເປັນ Affiliate ເນາະ ກັບ Capital Bear ໄດ້ເນາະ. ເພາະວ່ານອກຈາກເຮົາຈະຫາລາຍໄດ້ເສີມຈາກການເຮັດ Affiliate ແດ່ ໃນເດືອນນີ້ເພິ່ນຍັງມີກິດຈະກຳ ຄືເຮົາເວົ້າຜ່ານມານະ ມີການແຈກ iPhone ແລ້ວກະແຈກເງິນອີກເນາະ ສຳລັບໃຜທີ່ສາມາດຫາເທຣດເດີໜ້າໃໝ່ໄດ້ຫຼາຍຄົນເນາະ. ຄືເປັນຕົ້ນແມ່ນ ສຳລັບຖ້າໃຜຫາໄດ້ເນາະ ດຽວເຮົາມາທົບທວນອີກເທື່ອໜຶ່ງເນາະ 10 ຫາ 29 ຄົນເນາະ First Deposit Trader ອັນນີ້ເນາະ ເພິ່ນຈະໄດ້ຮັບເງິນສົດ 3,000 ບາດເນາະ. ໂຕນີ້ເນາະ First Deposit Trader 3,000 ບາດ ແລ້ວກະສຳລັບໃຜຫາໄດ້ 30 ຫາ 49 ຄົນ ແມ່ນຈະໄດ້ຮັບເງິນສົດ 8,000 ບາດເນາະ ໂຕນີ້ເນາະ. ແລ້ວກະລາງວັນທີໜຶ່ງເນາະ ຖ້າຫາໄດ້ 50 ຄົນຂຶ້ນໄປ ມັນຈະໄດ້ຮັບ iPhone ເນາະ iPhone 16 Plus ມູນຄ່າ 46,900 ເນາະ ໜຶ່ງເຄື່ອງໄປເລີຍເນາະ. ຢ່າລືມເນາະ ໃຜສົນໃຈຢາກຫາລາຍໄດ້ເສີມນອກຈາກການເທຣດ ສາມາດເຮັດຄຽງຄູ່ກັນໄປໄດ້ເນາະ. ສຳລັບໂຕນີ້ແມ່ນບໍ່ໄດ້ລົງທຶນເນາະ ພຽງແຕ່ເຮົາໂປຣໂມດເວັບ ແລ້ວກະໂປຣໂມດໂບຣກ Capital Bear ເນາະ ໃຫ້ຄົນສະໝັກຜ່ານລິງ. ເວລາຄົນສະໝັກຜ່ານລິງເຮົາ ແລ້ວກະເວລາເກີດລາຍໄດ້ ເຮົາຈະໄດ້ສ່ວນແບ່ງຈາກ Capital Bear ປະມານ 50% ຂຶ້ນໄປ ແລ້ວກະລາຍໄດ້ມັນຈະຂຶ້ນຢູ່ນີ້ເນາະ. ແລ້ວກະຄົບກຳນົດຄືຖ້າເຮົາຫາໄດ້ຫ້າຄົນເນາະ ແລ້ວກະລາຍໄດ້ເຖິງ 10 ຫຼຽນຂຶ້ນໄປ ແມ່ນ ເງິນຈະໂອນເຂົ້າບັນຊີເຮົາ ຕົວເຮົາເອົາໃສ່ນີ້ເນາະ Wallet ນະ ອັດຕະໂນມັດເລີຍເນາະ ໃນແຕ່ລະເດືອນ ແຕ່ລະເດືອນໂລດເນາະ. ແລ້ວກໍຢ່າລືມກົດຂອງເພິ່ນເນາະ ຕາມທີ່ເຮົາບອກຫັ້ນແຫຼະ ຢ່າລືມອ່ານດີໆ ຕ້ອງບອກໃຫ້ຄົນທີ່ເຮົາໄປແນະນຳໃຫ້ເຂົາຮູ້ເຖິງຄວາມສ່ຽງຂອງການເທຣດນີ້ເນາະ ບໍ່ແມ່ນໄປຕົວະໃຫ້ເຂົາມາສະໝັກເນາະ. ຄົນທີ່ຈະມາໄປແນະນຳເຂົາ ເຂົາຕ້ອງຮັບຄວາມສ່ຽງໄດ້ເນາະ ແລ້ວກໍ 18 ປີຂຶ້ນໄປເນາະ ເພາະວ່າການເທຣດບໍ່ງ່າຍເນາະ ບໍ່ໄດ້ເໝາະກັບທຸກຄົນເນາະ. ສະນັ້ນຕ້ອງຈື່ກົດນີ້ໄວ້ດີໆເນາະ ບໍ່ແມ່ນໄປຕົວະເຂົາມາເນາະ ດຽວຄລິບຈະຍາວເກີນໄປເນາະ. ຢ່າລືມເນາະ ສຳລັບໃຜທີ່ຢາກໄດ້ໂບນັດຫຼາຍໆເນາະ ເດືອນນີ້ເນາະ ແມ່ນເຕີມໄດ້ບໍ່ອັ້ນເນາະ ລະຫັດດຽວແມ່ນສາມາດໃຊ້ໄດ້ບໍ່ອັ້ນເນາະ. ໃຜສົນໃຈກໍຢ່າລືມໄປລອງສະໝັກເບິ່ງເນາະ. ຢ່າລືມເນາະ ການເທຣດນີ້ບໍ່ງ່າຍເນາະ ການເທຣດບໍ່ໄດ້ເໝາະກັບທຸກຄົນ ແລ້ວກະເງິນທີ່ມາເທຣດຕ້ອງເປັນເງິນທີ່ສາມາດເສຍໄດ້ເນາະ. ຄລິບນີ້ບໍ່ໄດ້ເປັນການຊັກຊວນ ຫຼືວ່າແນະນຳໃຫ້ລົງທຶນເນາະ ເພາະວ່າການເທຣດເໝາະກັບຄົນທີ່ຍອມຮັບຄວາມສ່ຽງໄດ້ເທົ່ານັ້ນເນາະ. ຄລິບນີ້ເປັນພຽງການແຊຂໍ້ມູນຂ່າວສານດີໆຈາກ Capital Bear ເນາະ ເປັນການນຳສະເໜີຂໍ້ມູນຂ່າວສານດີໆຈາກ Capital Bear ເທົ່ານັ້ນເນາະ. ຢ່າລືມເນາະ ຖ້າໃຜສົນໃຈກໍສາມາດສະໝັກເປີດບັນຊີທີ່ລິງຄຳອະທິບາຍໃນລິງໃຕ້ວິດີໂອນີ້ໄດ້ເນາະ ບໍ່ວ່າຈະເປັນບັນຊີ Affiliate ຫຼືວ່າບັນຊີເທຣດອັນນີ້ເນາະ Capital Bear ແລ້ວກໍບັນຊີຝາກຖອນຕ່າງໆເປັນ Wallet ສາມາດສະໝັກໄດ້ທີ່ຄຳອະທິບາຍໃນລິງໃຕ້ຄລິບນີ້ເນາະ. ສຳລັບວິທີການສະໝັກຕ່າງໆເນາະ ບໍ່ວ່າຈະເປັນເລື່ອງການເປີດບັນຊີເທຣດ ຫຼືວ່າສະໝັກ Affiliate ແລ້ວກະບັນຊີຝາກຖອນຕ່າງໆ ໃນຊ່ອງຂອງເຮົາແມ່ນຈະມີຄລິບສອນລະອຽດເນາະ ສາມາດໄປຕິດຕາມເບິ່ງໄດ້ເນາະ. ໂອເຄ ສຳລັບການນຳສະເໜີຂໍ້ມູນຂ່າວສານດີໆ ບໍ່ວ່າຈະເປັນໂປຣໂມຊັນຕ່າງໆ ສຳລັບເດືອນເມສາກະຈະຈົບປະມານນີ້ເນາະ. ຂອບໃຈທີ່ ສຳລັບໃຜທີ່ຕິດຕາມຮັບຊົມມາເຖິງຈົນຈົບຕອນນີ້ເນາະ. ໂອເຄ ສະບາຍດີປີໃໝ່ເນາະ. ໂຊກດີ ຂໍໃຫ້ປະສົບຜົນສຳເລັດໃນດ້ານການເທຣດເນາະ.